ເມື່ອຍກໍສູ້ ເມື່ອຍກໍສູ້ ເພື່ອເຕົ້າແຫຼະ ເພື່ອລູກເພື່ອຜົວບໍ່? ບໍ່ເພື່ອຕົວເອງຢ່າງນີ້ ເພື່ອໝົດທຸກຄົນນັ້ນແຫຼະເນາະ. ເຮົາມາຢູ່ນຳເພິ່ນນະ ເຮັດແນວໃດ? ຕ້ອງສູ້ ຕ້ອງຂະຫຍັນນັ້ນແຫຼະເຈົ້າ. ຂ້ອຍເຫັນບໍ່ໄດ້ຢຸດບໍ່ໄດ້ຢ່ອນ ພີ່ນ້ອງເອີຍ ເຮັດທຸກຢ່າງ ທີ່ຂວາງໜ້າຄືວ່າແຫຼະ ລາວກໍ ນີ້ແຫຼະ ວຽກປະຈຳວັນຂອງສາວວຽງຄຳ. ລູກຂອງລາວກໍແດງກັບດຳ ແດງດຳ ແດງດຳ ຄືໃຊ້ຊື່ແບບນັ້ນນະ ລ້ຽນກັນເນາະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານເນາະ ທີ່ເຂົ້າມາດູມາຊົມຊ່ອງບ່າວຈ່ອຍ Channel ອີກແລ້ວພີ່ນ້ອງເນາະ. ມື້ນີ້ກໍຊິມາເບິ່ງສາວວຽງຄຳເພິ່ນມາເກັບຜັກເກັບຫຍ້າພີ່ນ້ອງ ລາວມາຕັດຜັກເນາະ. ໄປ ບໍ່ເວົ້າຫຼາຍໃຈຫ່າງພີ່ນ້ອງ ຝາກພໍ່ແມ່ FC ກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ ກໍຊ່ວຍເບິ່ງຄລິບບ່າວຈ່ອຍແດ່ເນາະ. ໄປພີ່ນ້ອງ ໄປເບິ່ງກັບເພິ່ນຕັດຜັກ. ໂອ້ ເຮັດວຽກແລ້ວພີ່ນ້ອງເອີຍ. ສະບາຍດີເດີ. ຕັດແບບນີ້ ຍາມເຮັດວຽກແບບຄືຕອນເວລາບ່າຍ ລາວກໍຈະລົງເຮັດວຽກ 1 ໂມງເນາະພີ່ນ້ອງ ຍາມລົງນະ ແຕ່ວ່າຍາມຂຶ້ນກໍສາຍ ຍາມຂຶ້ນກາຍໂມງ ກາຍເວລາກໍ ສົມມຸດວ່າເຮົາລົງໄວ ໂດຍ ແລ້ວໄວກໍຂຶ້ນໄວ. ຖ້າເຮົາລົງຊ້າມັນກໍຂຶ້ນຊ້າ. ແປວ່າບໍ່ຮູ້ຈັກເມື່ອຍຈັກດີ້ເນາະ ເຈົ້າກໍເຮັດຕະຫຼອດ. ເມື່ອຍກໍສູ້. ໂອ້ ເມື່ອຍກໍສູ້ ເມື່ອຍກໍສູ້ ເພື່ອເຕົ້າແຫຼະ ເພື່ອລູກເພື່ອຜົວບໍ່? ບໍ່ເພື່ອຕົວເອງຢ່າງນີ້ ເພື່ອໝົດທຸກຄົນນັ້ນແຫຼະເນາະ. ເຮົາມາຢູ່ນຳເພິ່ນນະ ເຮັດແນວໃດ? ຕ້ອງສູ້ ຕ້ອງຂະຫຍັນນັ້ນແຫຼະເຈົ້າ. ຂ້ອຍເຫັນບໍ່ໄດ້ຢຸດບໍ່ໄດ້ຢ່ອນ ພີ່ນ້ອງເອີຍ ເຮັດທຸກຢ່າງ ທີ່ຂວາງໜ້າຄືວ່າແຫຼະ ລາວກໍ ນີ້ແຫຼະ ວຽກປະຈຳວັນຂອງສາວວຽງຄຳ. ລູກຂອງລາວກໍແດງກັບດຳ ແດງດຳ ແດງດຳ ຄືໃຊ້ຊື່ແບບນັ້ນນະ ລ້ຽນກັນເນາະ. ເຈົ້າ ທຳອິດມັນເກີດວັນສິນກໍເອີ້ນບັກສິນ ໄປມາກໍເອີ້ນບັກດຳບັກແດງ. ອໍ ເຂົາເຈົ້າວ່າມັນເອີ້ນງ່າຍ ເຂົາເຈົ້າວ່າ. ອໍ ແປວ່າພໍ່ແມ່ບໍ່ໄດ້ປ່ຽນໃຫ້ເນາະ ແປວ່າຊາວບ້ານເພິ່ນເຫັນແລ້ວກໍເອີ້ນແບບນັ້ນເລີຍ. ແຕ່ວ່າມັນຈຳງ່າຍເດ້ ແດງບັກດຳ. ຄັນໄດ້ເທື່ອໜ້ານີ້ຊິເອີ້ນແນວໃດ? ບໍ່ໄດ້ເອົາດອກ. ພໍແລ້ວບໍ່? ມັນທຸກ ພໍແລ້ວ ເອົາສອງຄົນກໍພໍ. ໂອ້ ຄິດວ່າຊິເອົາເພີ່ມອີກຈັກສອງ. ໃຜຊິລ້ຽງເຮົາບັດນີ້ ບໍ່ມີໃຫຍ່ມາ. ເອົ້າ ກໍລູກຫັ້ນແຫຼະລ້ຽງ ຕໍ່ໄປກໍໄດ້. ເລີຍວ່າຊື້ຜັກຊ່ອຍມັນກ່ອນພີ່ນ້ອງເອີຍ. ເຮັດແນວໃດກິນຜັກນັ້ນ? ຂົ້ວກໍໄດ້. ຂົ້ວ ຂ້ອຍຕົ້ມໄດ້ບໍ່ຈ້ອຍ? ອໍ ຕົ້ມ ຈ້ຳ ລວກວ່າລວກຕົ້ມໄປ ລວກເອົາໄດ້ຂ້ອຍນະ. ລວກກິນກັບແຈ່ວ ແຈ່ວໝາກກອກ. ສ່ວນຫຼາຍເຈົ້າກໍ ຄັນວ່າບໍ່ມີແນວກິນກໍຈັດຜັກນີ້ກິນ. ແມ່ນ. ເມນູຫຍັງເຈົ້າມັກທີ່ສຸດໃນຜັກນະ ສຳລັບເຈົ້າ? ຂ້ອຍມັກຂົ້ວ ຂົ້ວໃສ່ໄຂ່. ອໍ ຫັ່ນໆ ຜັກແບບນີ້ບໍ່ເຈົ້າກິນ ຫຼືວ່າຜັກກະດາດ? ແບບນີ້ກໍໄດ້ ແບບນີ້ກໍໄດ້. ອໍ ປົນກັນກໍໄດ້ນະ ລວມມິດເນາະ. ແມ່ນ. ໄດ້ຈັກຫາບ ຫາບຜັກມື້ຄືນນີ້ນະ? ໄດ້ຫົກຫາບ. ຫົກຫາບ. ໄດ້ 30 ພັນ. 30 ພັນ. ຫາບໄປໃສນັ້ນນະ? ຢູ່ເທິງ. ຟັງ ຢູ່ເທິງ ເພິ່ນເຈົ້າຢູ່ເທິງ. ມື້ນີ້ກໍຫາບອີກບໍ່ ມື້ນີ້ກໍໄດ້? ມື້ນີ້ຫາບ ສະນັ້ນລາວກໍຕັດຜັກອັນນີ້ແຫຼະ. ຕັດຢູ່ໃສ ນານ? ບຸ ນານບຸ. ອໍ ເຈົ້ານັ້ນແຫຼະຕັດເນາະ? ລາວໄດ້ຕັດເອງ. ຕັດເອງບໍ່? ແມ່ນ ແບບວ່າເຮົາຂາຍບົງຜັກເດ້. ຫາບໜຶ່ງ 30 ພັນບໍ່? ບໍ່ ຫາບລະ ຫາບລະ 5,000. ຫາບລະ 5,000 ກີບ. ຄືຊິບໍ່ໄດ້ໄປໃສເນາະ ຢູ່ ຫົກຫາບເນາະ. ແມ່ນ. ຫົກຫາບກໍໄດ້ 30. ແລະຫາບໜຶ່ງຈັກກິໂລ 20 ກິໂລ ປະມານພຸ້ນບໍ່ ຫຼືວ່າບໍ່ຮອດ? ບໍ່ຮູ້ວ່າມັນໄດ້ຈັກກິໂລເນາະ. ແມ່ນ. ນີ້ພີ່ນ້ອງ 20 ພັນນີ້ ໂອ້ຍ ທຳຊິກິນພີ່ນ້ອງເອີຍ ພຸ້ນນີ້ ຊື້ນຳເພິ່ນ 20 ພັນນີ້ ໂອ້ຍ ນັ້ນເດ້ ຄັກເລີຍ ມັນກອບດີ ຜັກໃໝ່ມັນສົດໆ ຈາກສວນ. ຂອງສົດເນາະ. ແບບກອບ ຂອງສົດ ກອບໆ ເລີຍນະ. ກິນດິບ ກິນດິບກໍໄດ້ບໍ່? ບໍ່ໄດ້. ກິນດິບບໍ່ໄດ້ບໍ່ ຜັກອັນນີ້? ແມ່ນ. ອ້າວ ບໍ່ເຄີຍຮູ້ເດ້ ເພາະວ່າບໍ່ແມ່ນ ບໍ່ເຄີຍກິນດິບຈັກເທື່ອ. ເຂົາວ່າກິນດິບກໍໄດ້ ຄະນ້າ ຄະນ້ານະ. ບໍ່ ເອີຍ ກະຫຼ່ຳ. ໂຕນີ້ຜັກຄະນ້າເນາະ ຕົ້ນໃຫຍ່ແຮງອີ່ຫຼີ ບັດກໍກົກ ໃນກົກຄືນ້ອຍໆ ບໍ່ ເທິງຄືໃຫຍ່ຫວາ? ອ້າວ ອັນນັ້ນ ມັນເປັນໂປລິໂອບໍ່ຈັກ ຫຼືແນວມັນແນວນີ້ບໍ່? ແນວມັນແບບນີ້ແຫຼະ ກົກດຽວກັບດຽວ. ທາງຕົ້ນພັດຫ່ຽວໆ ນ້ອຍໆ ເນາະ ບໍ່ຈອຍ ແລ້ວຂຶ້ນໄປເທິງວ່າແຮງໃຫຍ່. ຢູ່ສວນອັນນີ້ກໍດີແບບນີ້ ກະຄັກໄປອີກແບບໜຶ່ງເນາະ. ບໍ່ເຈີ ເຄີຍເຮັດຢູ່ສວນ ເມື່ອກ່ອນໄປເຮັດຢູ່ປະເທດໄທເດ້. ດີ ກູຍັງທັນມາບັດບ່າຍເລີຍ. ອ້າວ ໂມງເຊົ້າ ໄດ້ວ່າຖາມວ່າໜາວ. ໜາວບໍ່? ໜາວເດ້ລູກ. ໜາວອີກແລ້ວ. ຍາມໜາວ. ຂາຍເນາະ ຂາຍສົ່ງໄປໄທເລີຍນະ ຂ້ອຍວ່າເດ້. ກະເອົາບໍ່ ເກັບທຸກຢ່າງເລີຍ ນັບຕົ້ນບໍ່? ນັບ. ພໍດີແທ້. ຕັດເຕັມຕົ້ນ. ຄົນມັນຊິນຢູ່ແລ້ວ. ຊິນເນາະ. ແບບວ່າລາວເຄີຍຫັ້ນນະ ລາວເບິ່ງອອກວ່າປະມານນີ້ ປະມານນີ້. ເຕັມຖົງເລີຍພີ່ນ້ອງ ແລ້ວມັນເປັນ ຊ່ຳຊິກິນທີ່ແມ່ນ ຈັກມື້ເຈົ້າວ່າກິນ? ຂ້ອຍຊິເອົາມາຝາກແມ່ ແລ່ນພາເຈົ້າເມືອທາງຫຼັກ 3. ແລ່ນເມືອພີ້ເລີຍບໍ່? ແມ່ນ ເມືອທາງນີ້ເລີຍ ເມືອເນາະ. ເອີ ບໍ່ຍາກເນາະ ລາວນີ້ຊິບໍ່ໄດ້ໄປໃສນຳໝູ່ແລ້ວ ເຮັດແຕ່ສວນຜັກໝົດປີ. ແຕ່ລະມື້ນີ້ບໍ່ໄດ້ໄປໃສແລ້ວເນາະ. ບໍ່ໄດ້ໄປໃສ. ໄດ້ເຮັດໄປທີ່ ເບິດປີ ທຸກປີເນາະ ແມ່ນ ວ່າງ່າຍໆ ທຸກປີເລີຍພີ່ນ້ອງ. ສ່ວນຫຼາຍຍາມດຳນາ ດຳນາເນາະ. ບໍ່ໄດ້ປູກແລ້ວຜັກ ແຖວນີ້ ດຳນາບັດນີ້. ແຖວນີ້ເຮັດນາໝົດບໍ່? ເຮັດໝົດ. ກໍມີ ເຮັດມາເຊັງ. ອໍ ແຕ່ວ່າທາງເດີ ເຮັດທາງນີ້. ອໍ ຄັນລົງນີ້ເຈົ້າກໍຊິໄປລົງນຳເຂົາຢູ່ບໍ່ ສົມມຸດວ່າເຂົາຈ້າງ? ໄປ. ທີ່ຂວາງໜ້າ ລາວບໍ່ເຄີຍຍອມແພ້. ລາວບໍ່ເຄີຍທໍ້ຖອຍກັບ ບໍ່ເຄີຍທໍ້. ຜູ້ໃດພີ່ນ້ອງ ທາງຜົວນະ ທາງຜົວຫົດຜັກ ເຮັດທຸກຢ່າງຫັ້ນນະ. ຊ່ອຍກັນ ເພາະວ່າທາງຜົວນະທຳໜ້າທີ່ຫົດຜັກ ທາງເມຍນີ້ທຳໜ້າທີ່ບົງຜັກ ແລ້ວກະ ເດືອນໜຶ່ງນີ້ໄດ້ເທົ່າໃດນີ້? ຫາບຜັກ. ບໍ່ໄດ້ເປັນເດືອນ ເອົາເປັນວັນເອົາ. ອໍ ແຕ່ລະມື້ນີ້ຕ້ອງແລ້ວແຫຼະ ຄືຈ່າຍໂລດ. ແມ່ນ ໂດຍເຮົາເອົາເປັນເດືອນມັນບໍ່ໄຫວ. ອໍ ໂດຍເຮົາໄປໂຮງຮຽນເດ້. ອໍ ວັນໜຶ່ງເທົ່າໃດເນາະ ເພິ່ນໃຫ້? ຫຼາຍສຸດນັ້ນນະ. ວ່າໄດ້ຢູ່ 50 70 ແຫຼະ. 50 70 ບັດເຈົ້າໄດ້ຊະ? ເຮົາກໍບໍ່ໄດ້ຫຼາຍດອກ. ແສນໜຶ່ງ. ບໍ່ຮອດ. ອໍ ຖືວ່າອາຊີບເຮົາເນາະ ເຮັດໄປໄດ້ຊ່ຳໃດກໍພໍຊື້ໃຫ້ລູກໃຫ້ເຕົ້າກິນ ຊື້ສູ່ກັນກິນຫັ້ນແຫຼະ ຊື້ນູ້ນຊື້ນີ້ ເສື້ອຜ້າໜ້າແພລູກ. ແບບວ່າຈະໄປຊື້ເສື້ອແຂນຍາວຢູ່ ມັນຢູ່ຕະຫຼາດເດ້. ອໍ ໄປເຮັດວຽກແລ້ວ. ໂອ້ຍ ເພື່ອເຈົ້າແລ້ວ ເຂົາເລີກແລ້ວ ເຈົ້າຊິແລ້ວຈັກໂມງ? ຂອບໃຈ ຂອບໃຈ ເອົາ ຈ່າຍພັນໄດ້ໄໝ? ເຕັມເນາະ 20 ພັນເດີພີ່ນ້ອງເດີ ຄ່າຜັກນີ້ 20 ພັນເນາະ ແຕ່ວ່າຂ້ອຍຈະໃຫ້ເຈົ້າເພີ່ມອີກ 20 ພັນ. ໂອ້ ເປັນ 40 40. ເຮົາກໍຊ່ອຍເຫຼືອໄດ້ເທົ່າທີ່ເຮົາຊ່ອຍໄດ້ເນາະ ບໍ່ຈ່ອຍ. ແມ່ນ ເຮົາລາວເປັນຄົນຂະຫຍັນເນາະ. ຂະຫຍັນອີ່ຫຼີເດ້ລາວ ຂະຫຍັນ ບໍ່ເຄີຍທໍ້ ບໍ່ເຄີຍແບບ ບໍ່ເຄີຍທໍ້ ເຄີຍທໍ້ນີ້ແຫຼະ. 20 ພັນເນາະພີ່ນ້ອງ ໂອ້ຍ ທຳຊິກິນ ໂອ້ 20 ພັນນະພີ່ນ້ອງ ໄປຊື້ຕະຫຼາດ ໂອ້ ແພງເຕີບເລີຍເນາະ. ໄດ້ບໍ່? ໄດ້ບໍ່ຈັກສາວລະ ຖ້າວ່າໄດ້ກະດາດ ເຂົາຫົວໃຫຍ່ ເຂົາຫົວໃຫຍ່ເນາະ. ຜັກດຳຂາວນະ ບໍ່ໄດ້ມີບໍ່? ເອີຍ ຜັກແບບນີ້ນະ ມັນຂາວໆ ແຕ່ວ່າຫົດໄວ້ຫົດໆ ບໍ່ມີເນາະ. ຜັກກະດຳ ຜັກກະດຳຂາວ ເຂົາເອີ້ນຜັກກະດຳຂາວ ຂ້ອຍກໍ ທາງທີມງານລາວມາແລ້ວໄດ໋ ບັດນີ້ລາວຊິບົ່ງຜັກຕໍ່ໄດ໋ບັດນີ້ ທີມງານສາຍຈວດ ຈວດຢ່າງດຽວ. ບັດນີ້ລາວກໍມີຄວາມສຸກຂອງລາວເດ້ ພີ່ນ້ອງເອີຍ. ດຽວໄປເບິ່ງເພິ່ນບົ່ງຜັກກ່ອນ ໄດ້ຊິມັດຕຸກຜັກໄວ້ກ່ອນ. ຕາກແດດແລ້ວນະ ຊິເປັນຫຍັງ? ໂອ້ຍ ມັນກໍບໍ່ຫ່ຽວງ່າຍດອກ. ນີ້ຂ້ອຍກໍເອົາເຂົ້າຮົ່ມໄວ້ ບໍ່ຈ່ອຍ ເອົາໄປແຊ່ນ້ຳໄວ້ໂລດ. ນີ້ແຫຼະພີ່ນ້ອງ ປູກແປັບດຽວ. ນີ້ພີ່ນ້ອງ ພຸ້ນແຫຼະພີ່ນ້ອງ. ແມ່ນ. ນີ້ແຫຼະພີ່ນ້ອງເອີຍ ຊີວິດສາວນິວຄຳ ເຮັດວຽກບໍ່ເຄີຍຢຸດບໍ່ເຄີຍຢ່ອນພີ່ນ້ອງເອີຍ. ຖືວ່າເຮັດໄດ້ທຸກຢ່າງ ຜົວເພິ່ນນະ ຊ່ອຍກັນ. ອ້າວ ມັນຄືເປັນແບບນັ້ນລະ? ນີ້ແຫຼະພີ່ນ້ອງເນາະ ເຮັດວຽກເຮັດງານພີ່ນ້ອງເອີຍເນາະ. ໄປເບິ່ງເພິ່ນບົ່ງຜັກກັນພີ່ນ້ອງເອີຍ. ແຖວນີ້ໃສ່ບົງຂຽວຫວານເອົາ ແລ້ວກໍມານັ້ນ. ໂອ້ຍ ຢ້ານນະ ງາມໄປແລ້ວ ງາມ. ອ້າຍ ເຈົ້າວ່າຫາຜູ້ບ່າວໃຫ້ແດ່ ຜູ້ບ່າວມາເດ້ ຜູ້ບ່າວລົງເຂົາ. ຄັກເນາະ ບໍ່ມີຫຼາຍຄົນຊິໄດ້ ແລ້ວໄຮ່ໜຶ່ງນີ້ເພິ່ນໃຫ້ຈັກພັນນີ້ນະ? ແລ້ວແຕ່ ຜູ້ລະ 50 ໄດ້ບໍ່? ບາງເທື່ອກໍ ມັນໄດ້ນະ ມັນລົງກັນນັ້ນແຫຼະ ລົງມາແມ່ ນ້ອງບໍ່ຈອດ ມັນຈະໄດ້ເອົາໄວ້ ຫາເງິນໃສ່ນ້ຳມັນເມືອກ່ອນ. ຄ້າຍຄືດຳນາເນາະ ບໍ່ແຂງເນາະ ບໍ່ແຂງ. ແລ້ວໄວ້ຢູ່ ເພາະວ່າມັນກໍນານ້ອຍເອງ ຍາວ. ເອົາຜຸຍບໍ່ຮອງພື້ນມັນນີ້? ຍັງບໍ່ໃສ່. ອໍ ເຮົາຕ້ອງໃສ່ ເຮົາບົ່ງໄດ້ສອງສາມມື້ເຮົາຈຶ່ງໃສ່. ອໍ ຕິດສາກ່ອນ. ຈັບຕິດກ່ອນ. ວລີໂອໄດ້ຜັກ ຄ້າຍໆວ່າເງົານ້ອຍໆ ໃຫຍ່ ແນວມັນ ແນວມັນ. ດຽວເຂົາຈະຮ້ອງຜັກກາດນາໂປ່ງ. ອັນນີ້ເຂົາເອີ້ນຜັກກາດເດ້. ໂອ້ຍ ຄະນ້າ ຄະນ້າ. ຂະໜາດວ່າມີນ້ຳຢູ່ ຫາກແຫ້ງເນາະ. ແຫ້ງແລ້ວ ເພິ່ນບໍ່ໄດ້ຫົດເນາະ. ຖ້າຍາມຝົນນັ້ນຖ້ວມເບິດແຖວນີ້. ຖ້ວມເບິດບໍ່? ຖ້ວມເບິດ. ເຂົາວ່າມັນມີນ້ຳຢູ່ ແຕ່ວ່າເພິ່ນຂຸດຄອງແລ້ວມັນເລີຍແຫ້ງໄປເລື້ອຍໆ. ແຕ່ນ້ຳນີ້ເຂົາຕ້ອງໃຊ້ແຕ່ນ້ຳມັນບໍ່ພໍ. ແຕ່ນ້ຳຝົນ ຖ້ານ້ຳຝົນນະມັນຊິມາຈັ່ງຊີ້. ມາລຸ້ນກ່ອນໆ ຄືວ່າບໍ່ເຫັນມີນ້ຳແຖວນີ້ ມາບໍ່ໄດ້ຄືມີນ້ຳຂຶ້ນມາເລີຍ. ນ້ຳມັນນີ້ມັນມາແຕ່ຫ້ວຍໃດ ຫ້ວຍໃຫຍ່. ເພາະວ່າເຂົາອັນ ຈົກອັນນັ້ນມາເດ້ ທາງນ້ຳມາ. ຈົກຄອງມາ. ຈົກຄອງມາ. ຕະກີ້ກໍບົກຄືກັນ ນ້ຳບໍ່ມີ ມີປີນີ້ດຽວ ສອງປີດຽວເຂົາຄອງມາ. ຈົກທີດຽວ. ເຮົາກໍເສຍເງິນໃຫ້ເພິ່ນບໍ່ ຄ່າເພິ່ນຈົກມາໃຫ້? ບໍ່ເດ້ ເພິ່ນເຮັດໃຫ້. ໃຫ້ ເພິ່ນຊ່ອຍນ້ຳ. ນີ້ແຫຼະພີ່ນ້ອງເອີຍ ພໍໄດ້ຊື້ນ້ຳມັນເດ້. ແລ້ວປູກຜັກແລ້ວກໍໄປດຳນາແຊງຕໍ່. ເກັບໄວ້ແລ້ວເວົ້າ ເພາະວ່າເຈັບບໍ່? ຄໍແຫ້ງຍັງບໍ່ຢາກໄດ້ເດ້ ເຈັບ. ນີ້ແຫຼະພີ່ນ້ອງເອີຍ ອາລົມດີຊື່ໆດອກ ອາລົມລາວບໍ່ດີ ໂອ້ຍ ບໍ່ແຕກ ບໍ່ໄດ້ກິນ. ມັນແຍກກັນບໍ່ໄດ້ຄືກັນເນາະ ມັນເປັນດອກຄືກັນເນາະ ອັນນີ້ກໍໄດ້. ສົມມຸດວ່າເຮົາບົງໄປກ່ອນ ເຮົາບໍ່ຟ້າວຫົດນ້ຳ ມາຫົດທາງຫຼັງນີ້ບໍ່ໄດ້ບໍ່? ບໍ່ໄດ້ເດ້ ມັນແຫ້ງເດ້ ມັນບໍ່ລົງ. ມັນຫົດແລ້ວກະ ຕອນສຸດທ້າຍກະມາຫົດໄລ່ອີກທີໜຶ່ງບໍ່? ມື້ເຊົ້າ. ອໍ ໄລ່ໄປເທື່ອກະ ມັນຢາກລົ້ມເດ້ ຍາມມື້ເຊົ້າມັນຢາກດື່ມ. ໂດຍ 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 ໂດຍ. ຈັກ ຂ້ອຍບໍ່ເຄີຍຫົດຈັກເທື່ອ ບຸ້ງ ໃນເຮືອນ. ເຂົາເຈົ້າວ່າ ຜັກຄືຫ່ຽວແທ້ບໍ່? ຫົດແລ້ວຄືຫ່ຽວ. ມື້ເຊົ້າມາແລ້ວມັນຢາກດື່ມເດ້. ເຊົ້າຫົດແລ້ວມັນແໝບເລີຍ. ແໝບ ນອນເລີຍ. ມື້ສອງມື້ມັນກໍຕັ້ງຂຶ້ນແລ້ວເນາະ. ຊາວນຽງຄຳນີ້ອີ່ມຜັກແລ້ວເນາະ ຢູ່ໃນນີ້ເນາະ ຈົນເບື່ອຜັກແລ້ວເນາະ. ປູກ ຜູ້ປູກນະບໍ່ຄ່ອຍກິນດອກ. ມີແຕ່ຜູ້ກິນ ບໍ່ຄ່ອຍປູກເນາະ. ກິນນະບໍ່ປູກ ແຕ່ປູກນະບໍ່ກິນ. ແມ່ນຢູ່ໃດ໋. ເຫັນຫຼາຍມື້ ມັນຫຼາຍເນາະ. ຫຼາຍ ຫຼາຍ. ເວລາຍາມ ບໍ່ໄດ້ປູກ ເພາະວ່າບໍ່ໄດ້ມີເດ້ ຊິຊື້ກິນ. ກິນແລ້ວບໍ່ປູກ ປູກແລ້ວບໍ່ກິນ. ໂອ້ ທັງເບ້ຍລາວກໍເກັບ ອີຫຍັງຫັ້ນນະ ດອກຜັກເລີຍ. ລາວບໍ່ໄດ້ FC ເຫັນແລ້ວ ລາວວ່າຢ້ານ FC ມັກ ລາວວ່າ ທັງເຈົ້າຂອງທີ່ລາວກໍໄດ້. ຂີ້ຫຼາຍແລ້ວວະ. ງານປະຈຳຄືປູກຜັກ. ໃສ່ເສື້ອ ບໍ່ດຳນາແຊງໃຫ້ໜາວ. ອັນນັ້ນລົງນ້ຳເດ້. ຍາມດຳນາພັດໜາວເນາະ ບັດຍາມກ່ຽວເຂົ້າພັດຮ້ອນ. ລົງໄປມື້ເຊົ້ານີ້ ໂອ້ຍ ເຢັນຈ້ອຍໂລດ ໂອ້ຍ ມີງໍເດ້ວະ ຈະມາໜາວແທ້. ຢາກດຳນີ້ ຢາກລົງມານ້ຳຊະ. ຢາກດຳນາເດ້ ຜົມນີ້ມັນດຳນາ. ໄປໄດ້ ໄປດຳນຳເພິ່ນ ດຳນາ. ຄົນບໍ່ຢ້ານປີງກໍລົງໄດ້ດອກ. ປີງຫຼາຍບໍ່? ນີ້ ຫໍກະກາກເລີຍ. ປາດໂທ້ ບໍ່ເອົານຳໃຜດອກຈ້ະ. ດອກປີງ ປີງຫຼາຍ ປີງ ຫຼາຍເນາະ. ປີງນັ້ນໝ່ອງນາແຊງ ໝ່ອງເຂົາເຮັດທີ່ນານະ ແຕ່ເກົ່າຍັງບໍ່ມີ ຮ້າຍກວ່າເສັ້ນກະປຸ້ນເດ້. ເສັ້ນກະປຸ້ນຍັງເປັນໜອງ. ຄົນຢ້ານນີ້ ນັ້ນແຫຼະພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ເບິ່ງສາວນຽງຄຳເພິ່ນຫົດນ້ຳຫົດໃນ ພີ່ນ້ອງເອີຍເນາະ. ຊີວິດຈິດໃຈຂອງເພິ່ນຄືວ່າເຮັດສວນຕະຫຼອດ. ມັນເບິດແລ້ວ ມັນສຸດແລ້ວ. ບໍ່ແມ່ນ ແມ່ພີ່ນ້ອງເອີຍເນາະ ຊ່ວຍເບິ່ງຄລິບບ່າວຈ້ອຍແດ່ເດີ ພີ່ນ້ອງ FC ເປັນກຳລັງໃຈໃຫ້ແດ່.